ໝູ່ເວົ້າໄດ້ກໍເວົ້າແລ້ວເນາະ ເຮົາມັນຄົນທຸກເນາະ ເຮົາຄົນທຸກແລ້ວ ເວົ້າຊ່ຳໃດກໍເວົ້າແຫຼະ. ເອີ ນ້ອຍໃຈທ່ານໝໍເປັນຄົນທຸກແລ້ວ ທ່ານໝໍ ທ່ານໝໍຢາກເວົ້າແນວໃດກໍໄດ້. ເຈົ້າບໍ່ໄດ້ຄຽດລາວຈັກດີ້ບໍ? ບໍ່ໄດ້ຄຽດແລ້ວ ເຮົາຄົນບໍ່ມີອີ່ຫຼີຫະ. ລາວຮ້າຍຈົນເປັນອັນອື່ນວານນີ້ກໍໄດ້. ໂດຍ. ຄືຕຶງຕ່າງມາ ສາເສຍດາຍ ຂ້ອຍຖ່າຍບໍ່ທັນວານນີ້ ນັ່ງລົມກັນຢູ່ດີ ເພິ່ນຮ້າຍ ສົງໄສລາວເຫັນພວກໝູ່ບໍ່ຖ່າຍຫັ້ນລະ ຈຶ່ງຮ້າຍເນາະ. ແມ່ນ. ເຈົ້າລະອົດບໍ່ໄດ້ ຕຶງຕ່າງມາເລີຍບໍ່ວານນີ້? ມາເລີຍ. ມາແລ້ວນັ່ງບໍ່ ຢູ່ເຮືອນບໍ່ຄຽດລາວຊ້ຳ. ເອີ ຫາກຊິບໍ່ໄປເຮືອນລາວ. ໂດຍ ເຮົາບໍ່ໄປ. ຫຼືຍັງຊິໄປຢູ່? ເຮົາບໍ່ໄດ້ຄຽດ ບໍ່ໄດ້ຫຍັງດອກ ເຮົາບໍ່ໄປ. ຊື້ຮອດ 15 ເພິ່ນກໍຂາຍດີດອກ. 15,000 ບາດ ມອບໃຫ້ສາວແຕງອ່ອນ ເພື່ອໄປຊື້ໝີ່ມາຕົ້ມສູ່ລູກກິນ. ໂດຍ. ເປັນທຶນເບື້ອງຕົ້ນ ແບບວ່າຊ່ອຍເຫຼືອຊະກ່ອນ ອັນນີ້ເນາະ ເດີສາວແຕງອ່ອນ. ໂດຍ. ມື້ນີ້ຂ້ອຍເຂົ້າມາຢ້ຽມເບິ່ງຄ່ຳແລ້ວ ຂ້ອຍກໍຍັງມາກັບບ່າວອີກສອງຄົນ. ໂດຍ. ເອົາ ຖືເອົາ ໄປຊື້ໃຫ້ລູກກິນເດີ. ໂດຍ. ມີຫັ້ນລະເພິ່ນມັກກິນແຕ່ໝີ່ ເພິ່ນມີເຂົ້າກະຈານ ເຮັດເຂົ້າແລ້ວກິນແລ້ວເພິ່ນ. ເພິ່ນຕຳຫົວຊິງໄຄ ກິນຫົວຊິງໄຄບໍ? ແມ່ນ ນ້ອງອ້ອຍກິນໄດ້ ແມ່ນີ້ກິນບໍ່ໄດ້ ກະເພາະ. ດຽວນີ້ເປັນກະເພາະ. ກິນຫົວຊິງໄຄກັບເຂົ້ານະບໍ? ນະ ພີ່ນ້ອງເອີຍ ໂອ້ຍ ເປີດພາບຂຶ້ນກະຍາມແລງ 4-5 ໂມງແລງ ມື້ນີ້ກະໄດ້ ພີ່ນ້ອງ ມາຢ້ຽມຢາມສາວແຕງອ່ອນ ກະພໍດີວ່າເພິ່ນແຊັດໃຫ້ຊື້ໃນຜັກຫອມມາໃຫ້ເພິ່ນແດ່ ເພິ່ນວ່າເພິ່ນຊິເຮັດສວນຜັກ ເຮົາກະມາເບິ່ງຊະກ່ອນ ຮ້ານລາວ ພີ່ນ້ອງເອີຍ ໂອ້ ໝາກກະແຊບ ຄັກອີ່ຫຼີນີ້ ຕຳຫົວຊິງໄຄກິນນີ້ ຊິມາເບິ່ງກ່ອນພີ່ນ້ອງເອີຍ ຮ້ານລາວວ່າມັນເປັນແນວໃດ ເພິ່ນເວົ້າຈິງແທ້ບໍ່ ຫຼືວ່າແນວໃດ ຫຶ ອ້າວ ມາກັບບ່າວໂອລິພີ່ນ້ອງເອີຍ ເດ້ ບ່າວໂອລິຍ່າງເຂົ້າມາກ່ອນ ແລ້ວຊ້ອນລົດກັນມາ. ວານນີ້ເອົາກ້ວຍໃຫ້ບ່າວຈ້ອຍວານນະ. ອ້າວ ສາວແຕງອ່ອນລາວຂຸດນານແລ້ວເນາະນີ້ ລາວປູກຫຍັງອັນນີ້ ລາວເຮັດມື້ໃດນີ້ ບໍ່ໄດ້ເຂົ້າມາມື້ດຽວເທົ່າໃດມື້ນີ້ ຄ່ຳຈົນເຂົ້າມາ ລາວຂຸດນານແລ້ວ ສາມສີ່ນານ. ສະບາຍດີ. ເອົ້າ ສະບາຍດີ ສາວແຕງອ່ອນ ເປັນແນວໃດ? ຢູ່ນີ້. ບໍ່ໄດ້ໄປເຮືອນທ່ານໝໍບໍ່ມື້ນີ້? ບໍ່ໄດ້ໄປ. ບໍ່ໄດ້ໄປຊ້ຳ? ໂດຍ. ເປັນໃດຄືບໍ່ໄປມື້ນີ້? ບໍ່ໄດ້ໄປ ບໍ່ໄດ້ເປັນແນວໃດ. ວ່າແຕ່ສາວແຕງອ່ອນຄືງາມແຮງແທ້ມື້ນີ້. ໄປເຮືອນທ່ານໝໍນີ້ໄດ໋. ແຕ່ງຕົວງາມແທ້ນີ້. ເນາະ ບ່າວໂອລິ. ເປັນໄດສາວແຕງອ່ອນ ຄືໄດ້ຍິນຂ່າວບ່າວບອດລາວວ່າໄປປີ້ງທ່ານໝໍ? ໄປ ໄປເບິ່ງບ່າວຈ້ອຍປ່ອຍໄກ່. ເອີ ໄປ ຈັກໂຕເພິ່ນຊື້ໄກ່ມາ? 10 ໂຕ. 10 ໂຕ. ໂດຍ. ບໍ່ໄດ້ ຄືວ່າເຈົ້ານີ້ເຫັນບອກຂ້ອຍວ່າຊື້ໃນຜັກຫອມຜັກຫຍັງມາບໍ່? ໂດຍ ບໍ່ມີເງິນຊື້ ກິນໄດ້ແຕ່ໝາກໃນຜັກຊີກັບໃນຜັກກາດ. ຄັນຊິໃນຜັກຫອມມັນຊິກິນບໍ່ທັນ ຕຽວກິນ. ຂ້ອຍແລ້ວເກັບເມືອເນາະ ຊື້ເອົາມາບ່າວໂອລິ ໃນຜັກຊີ ໃນຜັກກາດ. ສອງນານມັນຊິເອົາໃນຜັກກາດ ນານໜຶ່ງໃນຜັກຊີ. ແມ່ນບໍ່ສາວແຕງອ່ອນ? ລາພັກແລ້ວບໍ່? ເຮືອນທ່ານໝໍນະບໍ່ໄປແລ້ວບໍ່ບັດນີ້? ໂດຍ ບໍ່ໄປແລ້ວບັດນີ້. ແຕ່ຈະບໍ່ໄປ ລະຮ້າຍຈະບໍ່? ຮ້າຍ ລາວເພິ່ນວ່າກິນເຂົ້າ ມາກິນເຮືອນຕົວເອງພຸ້ນວ່າ. ເອົາຂີ້ຖີ່ບໍ່? ລາວເວົ້າໃດກໍເລົ່າໃຫ້ FC ຟັງເລີຍ. ລາວຈະເວົ້າອີ່ຫຼີຟັງດູເນາະ. ໄປຖ່າຍເຮົາບໍ່ທັນ ວານລາວຊີ້ໜ້າ ລາວວ່າ ຄັນບໍ່ກ້າກິນເຂົ້າຢູ່ນີ້ລະ ມາກິນເຂົ້າເຮືອນຕົວເອງພຸ້ນ. ເອີ ຄັນບໍ່ກ້າກິນ. ໂດຍ. ສະແດງວ່າລາວກໍບໍ່ໄດ້ຂີ້ຖີ່ປານໃດເດ້ນີ້. ລາວບອກໃຫ້ແຕ່ງຫາກິນເອງໂລດແລ້ວ. ໂອ້ຍ ເອີ ນະ ນີ້ ສະແດງວ່າລາວເຫັນເຈົ້າເປັນຄົນສຳຄັນແຮງ ແລ້ວ. ໂຍ ກໍບໍ່ກ້າແລ້ວ ຂ້ອຍວ່າ ບໍ່ກ້າ ລາວເວົ້າແນວໃດຕໍ່ ສາວແຕງອ່ອນ? ມາກິນ ເຂົາບໍ່ກ້າ ເຂົາມາກິນເຮືອນຕົວເອງພຸ້ນ. ແລ້ວຈະມາເຮືອນຕົວເອງເດ້ບາດນີ້. ເຈົ້າບໍ່ມີແນວກິນບໍ່? ບໍ່ມີແນວກິນ ເຂົ້າກໍບໍ່ມີ. ນັ້ນເດ້ ບໍ່ມີເຂົ້າ ເອີຍ. ມີ FC ຄອມເມັນວ່າ ບ່າວລິຖິ້ມສາວແຕງອ່ອນບໍ່ ຈັ່ງມາຫາມັນ. ແມ່ນ. ເຈົ້າກໍບໍ່ໄດ້ຖິ້ມບໍ່? ບໍ່ໄດ້ຖິ້ມ ບ່າວລິໄປເຮືອນປ້າວອນເນາະ. ມື້ນີ້ກໍມາຫາສາວແຕງອ່ອນ ມາຢາມ ນີ້ກໍໄດ້. ເປັນແນວໃດເນາະ? ແມ່ນ. ທ່ານໝໍຄືເວົ້າແຮງແທ້ເນາະ. ຊິບໍ່ໄດ້ເຄຍກັບທ່ານໝໍຢູ່ດອກ. ເຄຍເລື່ອງໃດນະ? ສາເຫດທີ່ເວົ້າກັບສາວແຕງອ່ອນແຮງເກີນໄປ. ຮູ້ຢູ່ວ່າລາວບໍ່ມີເຂົ້າເນາະ. ແມ່ນ ເຮົາເປັນຄົນຈົນຄືກັນ ເຮົາກໍຕ້ອງຮັກແພງກັນ. ແມ່ນບໍ່ ສາວແຕງອ່ອນ? ແມ່ນ ຄຸນນານພັກແຕ່ເຊົ້າພຸ້ນ. ເຈົ້າຫັ້ນໃດ? ໂດຍ. ໃຫ້ບ່າວວັດຊື້ອັນນັ້ນມາໃຫ້ບໍ່? ໂດຍ ບໍ່ມີເງິນຊື້. ຕ້ອງບອກບ່າວຈ່ອຍເນາະ. ເນາະ ລາວເຮັດພຽງອີກແລ້ວ. ແມ່ນບໍ່ ສາວແຕງອ່ອນ? ແລ້ວແຕ່ ໃຜຊື້ໃຫ້ກໍຊື້. ຂຸດນານແລ້ວລະເນາະ. ໂດຍ. ມາແຕ່ໂຮງໝໍ. ມານີ້ ໃຜລະ? ໃຜ? ຫຼານເພິ່ນເຈັບທ້ອງວ່າເປັນໄສ້ຕິ່ງ ເປັນໄສ້ຕິ່ງ. ສາວແຕງອ່ອນ ມານີ້ພາລູກກິນເຂົ້າຫຍັງມານີ້? ນ້າສາວເອີ້ນ ນ້າສາວຕຳຫຸ່ງລະເອີ້ນເພິ່ນໄປກິນເຂົ້າ. ເຈົ້າໄດ້ບໍ່ໄດ້ກິນບໍ່? ບໍ່ໄດ້ກິນ. ບໍ່ທັນຢາກ. ສາວແຕງອ່ອນອົດເຂົ້າຕອນເມື່ອທ່ານໝໍຮ້າຍເນາະ. ແມ່ນບໍ່ ສາວແຕງອ່ອນ? ໂດຍ. ແລ້ວຍັງຊິບໍ່ໄປອີກຈັກເທື່ອບາດນີ້? ບໍ່ໄປ. ບໍ່ແນ່ເດ້ ແຕ່ວ່າກ່ອນມາມື້ໜ້າລະໄປອີກ. ໄປແລ້ວ ໃຜຊິພາເວົ້າບໍ່ໄປເນາະ. ຄົນຄິດຮອດກັນ. ໄປຢູ່ນະ ເວລາຖ້າເຮົາບໍ່ມາກັນຈັກວັນເນາະ. ເປັນແນວໃດເດ້? ບໍ່ໄປ ຮະ? ວ່າຊິໄດ້ປາດຢູ່ບໍ່? ວ່າໄປກວດມື້ເຊົ້ານີ້ ຄືນນີ້ວ່າເປັນໄສ້ຕິ່ງ. ໃຜເປັນໄສ້ຕິ່ງ ຫຼານເຈົ້າບໍ່? ຫຼານແມ່ຕຽນນີ້ນະ. ຫຼານຜູ້ນ້ອຍໆນະ. ຜູ້ນ້ອຍແຮງແລ້ວບໍ່? ໂດຍ. ອັນຕະລາຍປານໃດດອກໄສ້ຕິ່ງ. ຄືນນີ້ໄປ 11 ໂມງ ໄປຄືນ. ເຈັບແຮງບໍ່? ເຈັບຫັ້ນແລ້ວຄືນນີ້ ຮ້ອງໂອຍໂອຍ. ແມ່ນບໍ່ ສາວແຕງອ່ອນ? ໂດຍ. ແມ່ສາວອ້ອຍນະພີ່ນ້ອງ. ເປັນຜູ້ຊາຍບໍ່? ລຶ້ງແຕ່ບ່າວຈ້ອຍຜູ້ດຽວ. ກິນເຂົ້າແລ້ວອ້ອຍມື້ນີ້ຮະ? ລົງແລ້ວບໍ່ຮຽນ ຂຽນແລ້ວເປັນແລ້ວບໍ່ ກ ໄກ່? ຕອນແລງຊິໜຶ້ງເຂົ້າບໍ່? ບໍ່ໄດ້ໜຶ້ງ ບໍ່ມີເຂົ້າໜຶ້ງ. ກິນເຂົ້າກັບຫຍັງຊິດອກ? ປາດເຕີ ກິນແນວໃດລະ ບໍ່ມີເຂົ້າຈັ່ງວ່າ. ດຽວໄປກິນເຮືອນແມ່ແລ້ວເນາະ ສາວແຕງອ່ອນ. ຖາມກິນກັບເຂົ້າກັບຫຍັງຢູ່ຫັ້ນ ບໍ່ມີເຂົ້າກໍໄດ້ ບໍ່ມີແນວເວົ້າບໍ່ດຽວນີ້? ສາວແຕງອ່ອນຄືຫົວ ສາວແຕງອ່ອນ. ບ່າວວັດເລີ່ມ ບ່າວລິເລີ່ມເດືອດໃສ່ບ່າວວັດແລ້ວຕອນນີ້. ຕຳຕົ້ນກົງໄພບໍ່? ແມ່ນ. ບ່າວລິຄືບໍ່ ຊ່ວຍເຫຼືອຕິ? ຊ່ວຍເຫຼືອສາວແຕງອ່ອນ. ກໍແລ້ວແຕ່ FC ເວົ້ານະ ແລ້ວແຕ່ຜູ້ຫຼັກຜູ້ໃຫຍ່ເນາະ ຜູ້ຫຼັກຜູ້ໃຫຍ່ຊ່ວຍ. ແລ້ວແຕ່ເພິ່ນຊິຊື້ໃຫ້. ອັນຊອບໜຶ່ງກໍໄດ້ກິນໄດ້ເປັນເດືອນສອງເດືອນແລ້ວ ສາວແຕງອ່ອນ. ມີໂຕລາວຢູ່ ບ່າວລິກໍໄດ້. ແມ່ນບໍ່ ສາວແຕງອ່ອນ? ໂດຍ. ມີສອງຄົນກິນ. ມາສາວແຕງອ່ອນເນາະ. ໂດຍ. ເປັນເຫິງເຕີບແລ້ວໄດ໋ ບ່າວຈ້ອຍບໍ່ໄດ້ຊື້ເຂົ້າມາເນາະ. ໂດຍ ເຫິງເຕີບແລ້ວ. 5 ເດືອນແລ້ວນະມັນເນາະ. ກວ່າຫັ້ນແລ້ວ. ກວ່າ 5 ເດືອນອີກ. ໂດຍ. ເຈົ້າຈະໄປຂໍຈັກເທື່ອເດີ ເຮືອນທ່ານໝໍນະ. ບໍ່ໄດ້ຂໍ. ລາວຮ້າຍນະ ຄັນຂ້ອຍບໍ່ໄປເດ້ຂ້ອຍ. ລາວໄປກິນເຂົ້າເຮືອນທ່ານໝໍບໍ່? ໄປມື້ນັ້ນເນາະ. ໂດນດ່າບໍ່? ບໍ່ໄດ້ດ່າດອກ. ບໍ່ໄດ້ດ່າດອກ. ລາວເວົ້າແຮງບໍ່? ເວົ້າແຮງ ເຂົາບໍ່ກ້າກິນແລ້ວກໍມາກິນເຮືອນຕົວເອງພຸ້ນລະວະ. ມື້ລາບງົວຫັ້ນເດ້ ບ່າວຈ້ອຍຊື້ລາບງົວມາລະກິນເລີຍເນາະ. ແລ້ວທ່ານໝໍລາວເວົ້າແຮງໃສ່ບໍ່? ຊ່າງວ່າແທ້ທ່ານໝໍນີ້. ເວົ້າແຮງຮອດຜູ້ສາວເນາະ. ຂ້ອຍຊິເຄຍກັບເພິ່ນຢູ່ບັດນີ້ ຄັນໄດ້ໄປເຮືອນເພິ່ນເນາະ ບ່າວບັດ. ໄປບໍ່ມື້ນີ້? ໄປແລ້ວ ໄປເບິ່ງໄກ່ເພິ່ນ ແມ່ນເສຍເບິດແລ້ວ. ແມ່ນເສຍເບິດແລ້ວບໍ່ເນາະ? ກາງເວັນລາວບໍ່ເຄີຍຢູ່ເຮືອນ. ກາງເວັນລາວບໍ່ເຄີຍຢູ່ເຮືອນ. ແມ່ນ. ລາວໄປໃສນະ? ລາວຫາເລາະນີ້ແຫຼະ. ສະແດງວ່າ ໄປວັດ. ສາວແຕງອ່ອນໄປຈອບຫາກາງເວັນ. ບໍ່ໄດ້ຈອບແລ້ວ ເຫັນລາວໄປກາງເວັນ ເຫັນລາວຍ່າງຕາມທາງ ບໍ່ໄດ້ໄປຈອບດອກ. ບາງເທື່ອຢູ່ບ້ານໃຫຍ່ ບາງເທື່ອກໍຢູ່ເຮືອນເອື້ອຍລາວ ລາວໄປ. ແມ່ນບໍ່ສາວແຕງອ່ອນ? ແມ່ນ. ເອົາ ສົມມຸດວ່າມີຜູ້ມັກຜູ້ຮັກ ເຈົ້າຊິເອົາບໍ່? ເອົາ ຄັນບ່ອນອື່ນ ຄັນບ່ອນບ້ານຕົວເອງບໍ່ເອົາ. ຄັນບ່ອນໝໍນີ້ບໍ່ເອົາ? ໂດຍ. ຄັນໝໍລາວໄລ່ເຈົ້າປານນັ້ນ ລາວກໍຢ່າມັກແລ້ວເນາະ. ຕ້ອງເຄຍ ຂ້ອຍຈະໄປຖາມໃຫ້ຮູ້ເລື່ອງເລີຍມື້ນີ້. ຄືເຮັດແຮງແທ້ເນາະ. ມັນແຮງໂພດໄດ໋ສຳລັບຂ້ອຍນະ ຈັກສຳລັບເຈົ້າເນາະ. ຄັນສຳລັບເຈົ້ານະ ຈັກແຮງຫຼືຂ້ອຍ ສຳລັບຂ້ອຍນີ້ ຄັນມີຜູ້ເວົ້າກັບຂ້ອຍນັ້ນ ຂ້ອຍບໍ່ ຂ້ອຍຊັງເລີຍເດ້ຂ້ອຍ. ຢ່າຊັງກັນເລີຍ ຄົນເຄີຍເວົ້າແບບນັ້ນເນາະ ເນາະ. ໂດຍ. ເຈົ້າຍັງບໍ່ໄດ້ຊັງບໍ່ດຽວນີ້? ບໍ່ໄດ້ຊັງຫຍັງແຫຼະ. ໝູ່ເວົ້າໄດ້ກໍເວົ້າແລ້ວເນາະ. ເຮົາມັນຄົນທຸກເນາະ ເຮົາຄົນທຸກແລ້ວ ເວົ້າຊ່ຳໃດກໍເວົ້າແຫຼະ. ເອີ ນ້ອຍໃຈທ່ານໝໍເປັນຄົນທຸກແລ້ວ ທ່ານໝໍ ທ່ານໝໍຢາກເວົ້າແນວໃດກໍໄດ້. ເຈົ້າບໍ່ໄດ້ຄຽດລາວຈັກດີ້ບໍ່? ບໍ່ໄດ້ຄຽດແລ້ວ ເຮົາຄົນບໍ່ມີອີ່ຫຼີຫະ. ລາວຮ້າຍຈົນເປັນອັນອື່ນວານນີ້ກໍໄດ້. ໂດຍ. ຄືຕຶງຕາງມາ ສາເສຍດາຍ ຂ້ອຍຖ່າຍບໍ່ທັນວານນີ້. ນັ່ງລົມກັນຢູ່ດີ ເພິ່ນຮ້າຍ ສົງໄສລາວເຫັນພວກໝູ່ບໍ່ຖ່າຍຫັ້ນລະ ຈຶ່ງຮ້າຍເນາະ. ແມ່ນ. ເຈົ້າລະອົດບໍ່ໄດ້ ຕຶງຕາງມາເລີຍບໍ່ວານນີ້? ມາເລີຍ. ມາແລ້ວນັ່ງບໍ່ ຢູ່ເຮືອນບໍ່ຄຽດລາວຊ້ຳ. ເອີ ຫາກຊິບໍ່ໄປເຮືອນລາວ. ໂດຍ ເຮົາບໍ່ໄປ. ຫຼືຍັງຊິໄປຢູ່? ເຮືອນລາວ ເຮົາບໍ່ໄດ້ຄຽດ ບໍ່ໄດ້ຫຍັງດອກ ເຮົາບໍ່ໄປ. ຈັກແຫຼະ ເທື່ອໄທຂ້ອຍມາຫຼາຍຄົນ ເທື່ອເຈົ້າຄອຍເຫັນ ເທື່ອເຈົ້າຢາກໄປກໍໄປໄດ້ ຊິເປັນຫຍັງເນາະ ໂອລິ. ແມ່ນ. ຕອນໄທຂ້ອຍມາ ຢ້ານລາວນະ ຂ້ອຍບໍ່ໄດ້ຢ້ານ. ເຈົ້າກໍບອກລາວ ບໍ່ໄດ້ໄປຫຼິ້ນນຳເຈົ້າ ດຽວເຈົ້າເວົ້າແບບນີ້ຄືລາວເດີບາດນີ້. ໂດຍ. ເພິ່ນມາຫຼິ້ນນຳບ່າວຈ່ອຍ ດຽວເດີ ເຈົ້າເວົ້າແບບນັ້ນລະເນາະ ບ່າວລິ. ແມ່ນ ໜ້າສົງສານເນາະ. ໂຍ ໄປ ຂ້ອຍກໍກະໄປຕຳຫຸຍໄຂ່ວ່າບໍ່ໄດ້ກິນ ຍັງກະເພາະຂຶ້ນ. ອັນນີ້ກິນ ວານນີ້ກິນກ້ອຍຫອຍກໍຍັງກະເພາະຂຶ້ນ. ໄປໃນແມ່ເຖົ້າມີຢາໄວ້ ຢາດຳລາວ. ແມ່ນບໍ່ບ່າວຈ່ອຍ? ກະເພາະຂຶ້ນບໍ່ຊະ? ໂດຍ. ໜ້າສົງສານດີ. ກິນຫຍັງກໍບໍ່ໄດ້ ມີກິນ ມີແຕ່ກິນປາຢ່າງດຽວ. ເບິ່ງ ຂ້ອຍຊິເອົາເງິນໃຫ້ສາວແຕງອ່ອນຊື້ໝີ່ມາຕົ້ມສູ່ລູກລາວກິນຕອນແລງນີ້. ບໍ່ວ່າຊິເອົາເງິນໃຫ້ສາວແຕງອ່ອນ. ຂ້ອຍກໍບໍ່ແມ່ນຄົນຮັ່ງຄົນມີດອກ ສາວແຕງອ່ອນເອີຍ. ໂດຍ. ກໍພໍໄດ້ຢູ່ໄດ້ກິນ. ຊິຕົນລາວບໍ່? ຕົນສາວແຕງອ່ອນ ຫາເງິນກ່ອນຈັກ 10,000 ເນາະ. ໜ້ອຍແທ້ ມັນບໍ່ຄຸ້ມ. 10,000 ກໍສາມຫໍ່ແລ້ວເນາະ. ໄດ້ສາມ ໄດ້ສອງ ສອງ. ໃຫ້ກວ່າຫັ້ນດີກວ່າ. ສິບເທົ່າໃດ? 12 ບໍ່? ສາມ ສີ່ 12 15 ແລ້ວ. ເວົ້າໄປ ເນາະ. ຫາເບິ່ງເງິນກ່ອນເດ້ຊັ້ນນະ. 15 ຍັງອີ່ມ ເປັນໄດ້ແບບນະ. ເວົ້າບໍ່ໄດ້ຄຸ້ມມັນ. ເອີ ພໍແລ້ວ ນີ້ ນີ້ແລ້ວເນາະ. ສາມ ຫ້າ 15. ຄັນເອົາໝີ່ຫວຽດນີ້ ຫໍ່ລະສາມ ຫຼືຫໍ່ລະເທົ່າໃດ? 4,000. ຫໍ່ສີ່. ສີ່ ຫ້າ 20 ສາມ ສີ່ 12. ກໍສາມຫໍ່ ໄດ້ 3,000 ກໍຄືຊື້ຫໍ່ 15 ເພິ່ນກໍຂາຍດີດອກ. 15,000 ບາດ ມອບໃຫ້ສາວແຕງອ່ອນ ເພື່ອໄປຊື້ໝີ່ມາຕົ້ມສູ່ລູກກິນ. ໂດຍ. ເປັນທຶນເບື້ອງຕົ້ນ ບ່າວບອດຊ່ອຍເຫຼືອຊະກ່ອນ ອັນນີ້ເນາະ ເດີສາວແຕງອ່ອນ. ໂດຍ. ມານີ້ ຂ້ອຍເຂົ້າມາຢ້ຽມເບິ່ງຄ່ຳແລ້ວ ຂ້ອຍກໍຍັງມາກັບບ່າວລິສອງຄົນ. ໂດຍ. ເອົາ ຖືເອົາ ໄປຊື້ໃຫ້ລູກກິນເດີ. ໂດຍ. ມີໃຫ້ແລ້ວເພິ່ນມັກກິນແຕ່ໝີ່ ເພິ່ນມີເຂົ້າກະຈານໃສ່ເຂົ້າແລ້ວກິນແລ້ວເພິ່ນ. ເພິ່ນຕຳຫົວຊິງໄຄ ກິນຫົວຊິງໄຄບໍ່? ແມ່ນ ນ້ອງອ້ອຍເຮົາກິນໄດ້ ແມ່ນີ້ກິນບໍ່ໄດ້ ກະເພາະ. ດຽວນີ້ເປັນກະເພາະ. ກິນຫົວຊິງໄຄກັບເຂົ້ານະບໍ່? ເປັນກະເພາະແລ້ວ. ເຈົ້າ ເອົາໝາກຖົ່ວແຮ່ນີ້ແລ້ວ. ເຈົ້າບໍ່ກິນເຂົ້າຕົງເວລາເນາະ. ເຂົ້າແລ້ວບາງເທື່ອກໍກິນເຮືອນໝູ່ຫຼາຍກະເກງໃຈເພິ່ນ ບໍ່ກິນນຳລູກເພິ່ນ. ຂ້ອຍຊິເລົ່າຜູ້ໃຫຍ່ເວົ້າໃຫ້ຂ້ອຍຟັງເດີ. ໂດຍ. ເຈົ້າຢ່າເສຍໃຈໄດ໋. ບໍ່ໄດ້ເສຍໃຈໄດ໋. ເພິ່ນເວົ້າແນວນີ້ ຊິເວົ້າໃຫ້ຟັງໃນບ່າວໂອລິ. ເພິ່ນວ່າ ໂອ້ຍ ເພິ່ນວ່າ ຊ່ອຍກໍບໍ່ເຫັນເຮັດຫຍັງຈັກເທື່ອນະ ເພິ່ນວ່າ ຊ່ອຍໄປຮອດມື້ໃດ ເພິ່ນວ່ານະ. ຕໍ່ໄມ້ແບບນີ້ ຕໍ່ໄມ້ແບບບໍ່ຢາກໃຊ້ອີກເລີຍເນາະ. ແບບນີ້ນະ ສາວແຕງອ່ອນ ເຮັດໃຫ້ເອື້ອຍຕີ ເພິ່ນວ່າ ລາວໄປຫາຂີ້ສີ ຫານັ້ນຫານີ້ ລາວບໍ່ຈັກແນວຫາ ສາວແຕງອ່ອນ ຂ້ອຍວ່າ ຍາມກ່ຽວເຂົ້າດຳນາລາວກໍຍັງໄປ ໄປບັດ ໄປຫາຂີ້ສີຫາຫຍັງ ມັນບໍ່ເຄີຍໄປ ໄປຫາກິນກໍບໍ່ເຄີຍໄປຫາກິນທາງໃດ ມີແຕ່ນ້ອງໄປຫາເຂົາມາໃຫ້ໄປ. ຄົນຂາດຜູ້ນຳບໍ່ ສາວແຕງອ່ອນນະ? ແມ່ນ ຄົນລາວ ແຕ່ເກົ່າອາໄສຜົວຢູ່ ບໍ່ໄດ້ກິນນຳຜົວນີ້ ຊິມີໃຜ ຜົວກໍບໍ່ໄດ້ຢູ່ ລ້ຽງລູກນ້ອຍສອງຄົນ. ໂດຍ ລູກນ້ອຍຜູ້ດຽວ ດຽວນີ້ນະ ສອງຄົນກັບລາວຫັ້ນເດ້ ລ້ຽງລູກນ້ອຍ ແລ້ວກໍລາວຜູ້ໜຶ່ງ ເປັນສອງຄົນທັງລາວຫັ້ນລະ. ເຈົ້າຊິໄປຊື້ຫຍັງນະ ສາວແຕງອ່ອນ? ຊື້ໝີ່ນີ້ແຫຼະ. ຂ້ອຍໃຫ້ 15,000 ບາດ ແມ່ນບໍ່ ສາວແຕງອ່ອນ? ໂດຍ ເວົ້າໄປ ເຈົ້າຈະຕົວະ FC ຍັງອ້າງເບິ່ງດູ 15,000 ກີບນີ້ແຫຼະ. ເວລາໄປນອກແບບອະນາດໃຈ ພໍດີມາເຫັນກໍໄດ້ ກໍຊິປູກຜັກປູກຫຍັງ ຄືແບບນີ້ແຫຼະ ໃນຜັກກໍບໍ່ມີ. ແມ່ນບໍ່ ສາວແຕງອ່ອນ? ໂດຍ ບໍ່ມີເງິນຊື້ນີ້ແລ້ວ ໄປປູກອະ ສົງສານດີ ດຽວເພິ່ນບໍ່ໄດ້ອາໄສແຕ່ນ້ອງຊື້ມາໃຫ້. ຊື້ຫຍັງ? ດຽວເພິ່ນນີ້ຍັງຊິເສຍຢູ່ນີ້ ເສຍປູກຜັກນີ້ກ່ອນ. ວານນີ້ບ່າວຈ້ອຍເອົາກ້ວຍເຈົ້າບໍ່? ໂດຍ ກ້ວຍຕົວນີ້ເນາະ. ເອົາກ້ວຍ ກ້ວຍຕົວນີ້ໄປຕຳ ເອີ ໄດ້ ແຊບບໍ່ຕຳ? ມັນໃນຫຼາຍເນາະ. ໂດຍ ແຊບ ໃສ່ສົ້ມໃສ່ຫຍັງເດ້. ໃສ່ໝາກຫຍັງ ສາວແຕງອ່ອນ? ໃສ່ໝົດແດງກໍແຊບ. ໝາກນາວກໍໃສ່ບໍ່? ໂດຍ ແລ້ວແຕ່ຜູ້ມັກ. ໝາກເຂືອເຂີນກໍໃສ່ບໍ່? ແລ້ວແຕ່ຜູ້ມັກ. ກໍບໍ່ໃສ່ສົ້ມ ມັນມີແຕ່ສະໝັກຫັ້ນແຫຼະກິນ. ແມ່ນບໍ່ ສາວແຕງອ່ອນ? ອາບນ້ຳຢູ່ບໍ່ຄືນນີ້? ອາບຫາແຕ່ແລ້ວຫວ່າງໜຶ່ງ. ໄປໃສ່ເສື້ອຕົວເກົ່າ ວານນີ້ຂ້ອຍຄືເຫັນໃສ່ເສື້ອຕົວນີ້. ຍັງບໍ່ໄດ້ໃສ່. ມັນຮ້ອນລະໃສ່ແບບນີ້ບໍ່? ມັນຮ້ອນລະໃສ່ແບບນີ້ ແບບຊັກເຄື່ອງກໍຍັງບໍ່ມີ. ບໍ່ມີເງິນຊື້ເນາະ. ໂດຍ ບໍ່ມີເງິນຊື້. ແມ່ນບໍ່ ສາວແຕງອ່ອນ? ໂດຍ ໜ້າສົງສານອີ່ຫຼີ ເວົ້າອີ່ເວົ້າບໍ່ອອກເລີຍ. ອຶ້ງບໍ່? ຂ້ອຍກໍອຶ້ງຄືກັນ. ທ່ານໝໍຍັງຮ້າຍລາວປານນະ ໃຈດຳອີ່ຫຼີ. ວ່າດອກເນາະ ສາວແຕງອ່ອນ. ໃຈດຳເດ້ທ່ານໝໍນີ້ ຢ່າໄປຖາມລາວດູ. ລາວບໍ່ໄດ້ຄຽດໃດ໋. ບໍ່ໄດ້ຄຽດດອກລາວ. ເຈົ້າບໍ່ໄດ້ຄຽດບໍ່? ບໍ່ໄດ້ຄຽດ ແນວເຮົາຄົນບໍ່ມີ ໄລ່ເຮົາກໍຢ່າລາວ. ຄືຄຽດແທ້ເນາະບາດນີ້. ຫຶ? ເຮົາຄົນບໍ່ມີໝູ່ ລະເວົ້າແນວໃດກໍໄດ້ ວ່າດອກ. ແມ່ນບໍ່ ສາວແຕງອ່ອນ? ໂດຍ ເຈົ້າບໍ່ໄດ້ໄປຫຼິ້ນເຮືອນສາວຈອກບໍ່ມື້ນີ້? ບໍ່ໄດ້ໄປມື້ນີ້. ອັນນີ້ກໍແມ່ເພິ່ນວ່າໃຫ້ໄປຈອບໜຶ່ງເດີວ່າ ຢູ່ຜູ້ດຽວ. ສາວຈອກນະ? ໂດຍ. ແມ່ເພິ່ນໄປໃສ? ອັນນີ້ກໍໜັກ ບໍ່ໃຫ້ຍ່າງຫຼາຍ ອັນນີ້ກໍເປັນບວມແລ້ວເດ້. ເຈົ້ານະ? ສາວຈອກຫະ ແຕ່ບໍ່ແຂງຂາໃຫຍ່. ເພາະມັນຍ່າງຫຼາຍແລ້ວເປັນບວມ. ບໍ່ໄດ້ຍ່າງນະ ມີແຕ່ນັ່ງກັບນັ່ງ ມັນບໍ່ໄດ້ຍ່າງ ແບບວ່າໃຫ້ຍ່າງໃນຕອນເຊົ້າ. ຊຸມເຂົານ້ອງມາຍໄປໃສຊະດຽວນີ້? ເຂົານ້ອງມາຍກໍໄປຢູ່ນຳຜົວພຸ້ນແລ້ວ ເຮັດຢູ່ວານນີ້ກໍເຫັນ. ຢ່າມາຢູ່ເຮືອນຍ່າຫະ ເຮືອນຍ່າເພິ່ນເອງ. ປະແຕ່ລູກຫັ້ນແຫຼະຢູ່ນຳພໍ່. ອ້າວ ມັນບໍ່ໄດ້ຊົນນຳລູກ ມັນກໍຢູ່ນຳພໍ່ມັນຫັ້ນແຫຼະ ພໍ່ຈັກລູກ ຈັກພໍ່ພາກິນຫຍັງນຳກັນເນາະ. ຈັກພໍ່ຊິປ້ອນເຂົ້າ ຈັກພໍ່ບໍ່ປ້ອນເຂົ້າ ບໍ່ຈັກ. ແມ່ນບໍ່ ສາວແຕງອ່ອນ? ຢູ່ນຳພໍ່ນີ້. ໜ້າສົງສານ. ທີ່ວ່ານ້ອງເຫັນກໍກະໂຕນີ້ມີແຕ່ບາດ ມີແຕ່ແຜເບິດ. ໜ້າສົງສານ. ແມ່ນບໍ່ ສາວແຕງອ່ອນ? ໂອ້ຍ ໂອ້ຍ ເອີຍ ອະນາດໃຈເດ້. ເອົ້າ ເວົ້າລິ ຈັ່ງໃດແທ້ ເຮົາຊິໄປຫາທ່ານໝໍບໍ່? ແມ່ນ ຊິໄປຫາທ່ານໝໍເດີບາດນີ້ ສາວແຕງອ່ອນເດີ. ໂດຍ. ໄປຖ ຖາມບໍ່? ນາຍຮູ້ເລື່ອງແລ້ວບໍ່? ແມ່ນ. ເປັນຈັ່ງໃດຄືເວົ້າກັບສາວແຕງອ່ອນ? ແຮງແທ້ເວົ້າກັນ. ເຮົາບໍ່ໄດ້ຄຽດບໍ່ສາວແຕງອ່ອນ? ບໍ່ໄດ້ຄຽດ. ຕັ້ງລາວບໍ່ຄຽດຄົນສາວແຕງອ່ອນເນາະ ຈະເພາະລາວຈັ່ງໄປຫຼິ້ນເຮືອນທ່ານໝໍຢູ່ຫັ້ນ. ບໍ່ໄດ້ເຄີຍຄຽດໃຜ. ຄັນຂ້ອຍຄຽດແລ້ວຂ້ອຍ. ຈັກຢູ່ ສາວແຕງອ່ອນບໍ່ມີຜົວເນາະ. ໃຫ້ຄົນຜູ້ສາວ ມາເຮັດງານ ໄປເຮັດງານມາກາງເວັນ. ໃຜ? ພໍແຫຼະຫັ້ນແຫຼະ ເອົາຫຼານປະກວດ. ເອົ້າ ເບົາລິ ຊັ້ນຂ້ອຍຊິຈົບຄລິບກ່ອນໄດ໋. ຈົບຄືກັນແຫຼະ ເດີສາວແຕງອ່ອນ. ເອົ້າ ໂດຍ ຈັ່ງໃດກໍສູ້ເດີສາວແຕງອ່ອນ. ໂດຍ ດູໝັ່ນເຮັດຮົ້ວເຮັດສວນ ປູກໝາກພິກໝາກພາຍ. ຫຼັກໆແລ້ວຜູ້ໃຫຍ່ເພິ່ນຝາກມານະ ບໍ່ໃຫ້ໄປຫຼິ້ນກາງບ້ານກາງເມືອງ ກະດັກກະດໍ້ຢູ່ເຮືອນຕົວເອງ ມີຫຍັງກະເຮັດໄປ. ຫຼືໄປຫຼິ້ນກາງບ້ານນະ ເພື່ອໄປຂໍເຂົ້າເລີຍນັ້ນບໍ? ໂດຍ ເທື່ອກໍເພິ່ນຈຸກເຂົ້າໃຫ້ມັນມາກິນ ເທື່ອໄດ້ປັ້ນກໍປັ້ນມັນມາກິນ. ແມ່ນບໍ່ສາວແຕງອ່ອນ? ຄືນນີ້ກໍນ້ອງອ້ອຍໄປບັດກິນເຮືອນແມ່ສະເຈົ້າ. ເບົາລີໃຫ້ເພີ່ມອີກ. ເອົາ ໄປເດີ ປະເປັນ 25 ພຸ້ນເດ້ນີ້. ຂ້ອຍໃຫ້ເຈົ້າເພີ່ມເດີ 10 ພັນ. ໂດຍ ໂຫດອີ່ຫຼີເບົາລີເນາະ. ອີ່ໂຕນເບົາລີກໍໄດ້. ເອົາ ພີ່ນ້ອງເອີຍ ຖ້າທ່ານໃດຢາກຊ່ອຍເຫຼືອສາວແຕງອ່ອນ ຊື້ເຂົ້າຈັກສອບໜຶ່ງ ວ່າຊັ້ນຊະ 50-60 ຫຼຽນນີ້ລະພີ່ນ້ອງ ທັງຂອງກິນຂອງຢາກກໍໄດ້. 50 ຫຼຽນ ເຂົ້າ. ໂອເຄ ພີ່ນ້ອງເນາະ ສຳລັບຄລິບນີ້ເບົາລີຊິໄດ້ຂໍຕົວກ່ອນ. ສະບາຍດີສາວແຕງອ່ອນ. ສະບາຍດີ.